ໃນວັນທີ 9 ຕຸລາ 2025 ທີ່ຫ້ອງປະຊຸມທັນສະໄໝກະຊວງການເງິນ, ຫ້ອງການຄະນະກຳມະການຮ່ວມມືລາວ-ຈີນ ໃນນາມກອງເລຂາຂອງຄະນະປະສານງານດັ່ງກ່າວ ໄດ້ຈັດກອງປະຊຸມປຶກສາຫາລືເພື່ອກະກຽມເນື້ອໃນໃຫ້ແກ່ກອງປະຊຸມຄັ້ງທີ 15 ຂອງຄະນະປະສານງານຮ່ວມມືລະຫວ່າງພາກເໜືອ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢຸນນານ ສາທາລະນະລັດປະຊາຊົນຈີນຂຶ້ນ ໂດຍການເປັນປະທານຂອງທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ, ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ຜູ້ຕາງໜ້າຈາກກະຊວງຂະແໜງການຂັ້ນສູນກາງທີ່ກ່ຽວຂ້ອງ ແລະ ຜູ້ຕາງໜ້າພະແນກການເງິນຈາກ 10 ແຂວງພາກເໜືອຂອງລາວ ເຂົ້າຮ່ວມປຶກສາຫາລືກະກຽມວຽກງານຜ່ານລະບົບທາງໄກ. ເພື່ອຮັບປະກັນໃຫ້ແກ່ການກະກຽມເນື້ອໃນກອງປະຊຸມຄັ້ງທີ 15 ຂອງຄະນະປະສານງານດັ່ງກ່າວ ທີ່ມີແຜນຈະຈັດຂຶ້ນໃນລະຫວ່າງວັນທີ 23 ຫາ 25 ພະຈິກ 2025 ທີ່ຈະມາເຖິງນີ້ ໃຫ້ມີຄວາມຄົບຖ້ວນສົມບູນ. ໃນກອງປະຊຸມແມ່ນໄດ້ແຈ້ງໃຫ້ຊາບໂດຍລວມຕໍ່ກັບຄວາມໝາຍຄວາມສຳຄັນຂອງການຮ່ວມມືຮອບດ້ານລະຫວ່າງລາວ-ຈີນ, ໂດຍສະເພາະການໝູນໃຊ້ທ່າແຮງທີ່ໄດ້ປຽບດ້ານພູມສັນຖານ ກໍຄື ການຮ່ວມມືລະຫວ່າງບັນດາແຂວງພາກເໜືອຂອງລາວ ກັບແຂວງຢຸນນານຂອງຈີນ ທີ່ມີຊາຍແດນຕິດຈອດກັນ. ພ້ອມກັນນັ້ນ ກໍໄດ້ແຈ້ງໃຫ້ຊາບຕໍ່ກັບການກະກຽມຄວາມພ້ອມເບື້ອງຕົ້ນໃຫ້ແກ່ກອງປະຊຸມ, ໂດຍສະເພາະການກຳນົດຮູບແບບ ແລະ ແຜນດຳເນີນກອງປະຊຸມ, ເຊິ່ງກອງປະຊຸມຄັ້ງທີ 15 ຂອງຄະນະປະສານງານດັ່ງກ່າວນີ້ ແມ່ນຈະປະກອບດ້ວຍບັນດາກອງປະຊຸມຍ່ອຍ ແລະ ກິດຈະກຳປິ່ນອ້ອມຄື ກອງປະຊຸມແບ່ງກຸ່ມສົນທະນາຜ່ານລະບົບທາງໄກ, ກອງປະຊຸມພົບປະພາກທຸລະກິດລາວ ແລະ ແຂວງຢຸນນານ, ການວາງສະແດງຜະລິດຕະພັນ ແລະ ສິນຄ້າ, ກອງປະຊຸມໃຫຍ່ຄົບຄະນະປະສານງານ ແລະ ພິທີເຊັນບົດບັນທຶກກອງປະຊຸມ ພ້ອມດ້ວຍເອກະສານຮ່ວມມືສອງຝ່າຍ. ໃນນີ້ ປະທານກອງປະຊຸມໄດ້ລົງເລິກນຳພາປຶກສາຫາລືກ່ຽວກັບການກະກຽມກອງປະຊຸມແບ່ງກຸ່ມສົນທະນາຜ່ານລະບົບທາງໄກ ທີ່ປະກອບດ້ວຍແປດກຸ່ມວິຊາສະເພາະຄື ກຸ່ມພື້ນຖານໂຄງລ່າງຄົມມະນາຄົມ ແລະ ການສື່ສານ, ກຸ່ມການຮ່ວມມືດ້ານການຄ້າ, ການປູກພືດທົດແທນການປູກຝິ່ນ, ການເງິນ, ການທະນາຄານ ແລະ ການກໍ່ສ້າງເຂດຮ່ວມມືເສດຖະກິດ, ກຸ່ມກະສິກຳປ່າໄມ້ ແລະ ຫຼຸດຜ່ອນຄວາມທຸກຍາກ, ກຸ່ມຮ່ວມມືຂົງເຂດການລົງທຶນດ້ານພະລັງງານບໍ່ແຮ່ ແລະ ຄວາມອາດສາມາດການຜະລິດ, ກຸ່ມວິທະຍາສາດການສຶກສາ ແລະ ສາທາລະນະສຸກ, ກຸ່ມຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວ, ກຸ່ມຮ່ວມມືຂົງເຂດສິ່ງແວດລ້ອມ, ອຸຕຸນິຍົມ ແລະ ອຸທົກກະສາດ, ກຸ່ມຄຸ້ມຄອງຊາຍແດນ. ກອງປະຊຸມໄດ້ຮ່ວມກັນຄົ້ນຄວ້າ ແລະ ປະກອບຄຳເຫັນດ້ວຍຄວາມເປັນເຈົ້າການ, ກົງໄປກົງມາ ແລະ ມີລັກສະນະສ້າງສັນຕໍ່ກັບເນື້ອໃນຫົວຂໍ້ສົນໃຈຂອງແຕ່ລະກຸ່ມ ທີ່ຝ່າຍແຂວງຢຸນນານສະເໜີຕໍ່ຝ່າຍລາວ, ພ້ອມທັງປຶກສາຫາລືກະກຽມຫົວຂໍ້ ແລະ ຂໍ້ສະເໜີໃນຂະແໜງການຂອງຕົນ ເພື່ອປະກອບເປັນເນື້ອໃນຫົວຂໍ້ສົນໃຈຂອງຝ່າຍລາວ ນຳສົ່ງໃຫ້ຝ່າຍຈີນຮັບຊາບ ແລະ ກະກຽມ. ນອກນັ້ນກໍໄດ້ປຶກສາຫາລືຕົກລົງແຕ່ງຕັ້ງຫົວໜ້າກຸ່ມ, ຮອງຫົວໜ້າກຸ່ມ, ຄະນະ ແລະ ກອງເລຂາຂອງແຕ່ລະກຸ່ມ ເພື່ອຮີບຮ້ອນກະກຽມເນື້ອໃນ ແລະ ຮ່ວມກັບຝ່າຍແຂວງຢຸນນານ ຈັດກອງປະຊຸມແບ່ງກຸ່ມໃຫ້ສຳເລັດພາຍໃນເດືອນຕຸລາ 2025 ນີ້. ພາຍຫຼັງສຳເລັດແລ້ວ, ແຕ່ລະກຸ່ມຂອງສອງຝ່າຍຈະຮ່ວມກັນລົງນາມໃນບົດບັນທຶກກອງປະຊຸມກຸ່ມ ເພື່ອເປັນບ່ອນອີງ ແລະ ເນື້ອໃນສຳຄັນໃຫ້ແກ່ກອງປະຊຸມໃຫຍ່ຄົບຄະນະປະສານງານ ທີ່ຈະຈັດຂຶ້ນໃນໄລຍະທ້າຍເດືອນພະຈິກ 2025. ພິທີຕັ້ງກອງບຸນມະຫາກະຖິນກະລາທານທອດຜ້າປ່າສາມັກຄີຈຳນວນໜຶ່ງກອງ ເພື່ອໄປທອດຖວາຍວັດປ່າພູຜາລີ ບ້ານປາກກະດິງ ເມືອງປາກກະດິງ ແຂວງບໍລິຄຳໄຊ ເພື່ອສົມທົບທຶນກໍ່ສ້າງພະເຈົ້າໃຫຍ່ພຸດທະບາລະມີຂອງແຂວງບໍລິຄຳໄຊ ໄດ້ຈັດຂຶ້ນທີ່ວັດສີລາວວະນາລາມ ບ້ານອະນຸສອນໄຊ ເມືອງປາກຊັນ ແຂວງບໍລິຄຳໄຊ. ເຈົ້າພາບເຈົ້າສັດທານຳໂດຍຄອບຄົວທ່ານ ສອນທະນູ ທຳມະວົງ, ຄອບຄົວທ່ານ ເຮືອນວິໄລ ຈັນທະລາພັນ, ຄອບຄົວທ່ານ ຄຳແຫວນ ປັນຍານຸວົງ, ມີຄະນະປົກຄອງແຂວງ, ຄະນະພັກ, ຄະນະປົກຄອງເມືອງເຈັດເມືອງ, ພະນັກງານລັດຖະກອນ, ນັກທຸລະກິດ, ການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ປະຊາຊົນບັນດາເຜົ່າ, ຍິງຊາຍນ້ອຍໃຫຍ່ ທັງພາຍໃນ ແລະ ຕ່າງແຂວງເປັນເຈົ້າພາບເຈົ້າສັດທາຮ່ວມ. ມາໃນຕອນເຊົ້າຂອງວັນເສົາທີ 11 ຕຸລາ 2025 ກົງກັບມື້ແຮມ 4 ຄ່ຳ ເດືອນ 11 ລາວ ພ.ສ. 2568 ໄດ້ຈັດພິທີທາງສາສະໜາ ເປັນຕົ້ນແມ່ນ ໄຫວ້ພະຮັບສິນ, ຖວາຍເຄື່ອງສັງຄະທານ ແລະ ຕັກບາດແກ່ພະພິກຂຸ 11 ອົງ. ຈາກນັ້ນໄດ້ແຫ່ເຄື່ອນຍ້າຍຜ້າປ່າກອງກະຖິນມະຫາສາມັກຄີ ໄປສູ່ວັດປ່າພູຜາລີ ບ້ານປາກກະດິງ ເມືອງປາກກະດິງ. ມີພໍ່ແມ່ປະຊາຊົນທົ່ວເມືອງເຂົ້າຮ່ວມແຫ່ກອງກະຖິນເປັນຂະບວນຟົດຟື້ນ. ຈາກນັ້ນໄດ້ຈັດພິທີທາງສາສະໜາອີກຄັ້ງໜຶ່ງ, ຈຸດທຽນບູຊາ, ໄຫວ້ພະລັດຕະນະໄຕ, ຖວາຍຜ້າໄຕ, ພ້ອມຖວາຍໃຈກະຖິນເຂົ້າວັດ, ຮັບຟັງເທດສະໜາຄຳສອນຂອງພະພຸດທະເຈົ້າ. ການຕັ້ງກອງບຸນມະຫາກະຖິນ ກາລະທານທອດຜ້າປ່າສາມັກຄີ ແມ່ນເປັນການສືບສານຮີດຄອງປະເພນີລາວຊາວພຸດທີ່ໄດ້ປະຕິບັດກັນມາແຕ່ດຶກດຳບັນ, ກໍຄືຮີດ 12 ຄອງ 14 ຂອງຊາວພຸດ, ເປັນການເຕົ້າໂຮມຄວາມສາມັກຄີ, ເປັນປຶກແຜ່ນຂອງປວງຊົນລາວທັງຊາດ, ເວົ້າລວມເວົ້າສະເພາະ ກໍຄືຊາວແຂວງບໍລິຄຳໄຊ, ສ້າງຄວາມຮຸ່ງເຮືອງເຫຼືອງເຫຼື້ອມທາງພຸດທະສາສະໜາ. ຈຸດປະສົງຂອງການຕັ້ງກອງບຸນມະຫາກະຖິນຄັ້ງນີ້ ກໍເພື່ອນຳເອົາປັດໄຈຈາກຊາວພຸດທະສາສະນິກະຊົນທີ່ຮ່ວມທຳບຸນຈຳນວນດັ່ງກ່າວ ນຳໄປກໍ່ສ້າງພະເຈົ້າໃຫຍ່ພຸດທະບາລະມີ ເພື່ອເປັນບ່ອນກາບໄຫວ້ບູຊາ ແລະ ຍັງສະແດງໃຫ້ເຫັນເຖິງຄວາມສາມັກຄີປອງດອງຂອງປວງຊົນຄົນລາວໃນຊາດທີ່ເຫຼື້ອມໃສທາງພຸດທະສາສະໜາຕື່ມອີກ. ບຸນຜ້າປ່າສາມັກຄີວັດໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ຕຸລາ 2025 ໂດຍການນຳພາຂອງພະອາຈານບຸນ ບຸດທະວົງ ເຈົ້າອະທິການວັດໂຊກຄຳ ພ້ອມດ້ວຍອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ, ລວມໄປເຖິງປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມ. ພະອາຈານບຸນ ບຸດທະວົງ ໄດ້ກ່າວວ່າ ການຈັດງານບຸນຜ້າປ່າໃນຄັ້ງນີ້ ແມ່ນເປັນການປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ດົນນານ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງສາມວັນປະຫວັດສາດຂອງລາວຄື ວັນສະຖາປະນາ ສປປ ລາວ, ວັນຄ້າຍວັນເກີດປະທານໄກສອນ ພູວິຫານ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ມີບັນຍາກາດຄຶກຄື້ນໃນທົ່ວສັງຄົມ, ໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ຕອນເຊົ້າ ແລະ ຢາດນ້ຳຮັບພອນ ກ່ອນຈະກ້າວເຂົ້າສູ່ພິທີແຫ່ຕົ້ນຜ້າປ່າສາມັກຄີອ້ອມສາລາວັດ ແລ້ວທອດຖວາຍວັດຖຸປັດໄຈແກ່ວັດ ເພື່ອສົມທົບທຶນເຂົ້າໃນການກໍ່ສ້າງຫ້ອງສະໝຸດ ແລະ ທີ່ພັກຂອງພະສົງ. ຂໍນ້ອມໄຫວ້ພະລັດຕະນະໄຕ, ຂໍຈະເລີນພອນອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ມື້ນີ້ທີ່ວັດໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີພິທີທຳບຸນຜ້າມະຫາກະຖິນສາມັກຄີເນາະ, ຖືວ່າໃນການທຳບຸນໃນເທື່ອນີ້ ຕາມຈຸດປະສົງ ກະຫຼັງຈາກພະເຈົ້າພະສົງຈຳພັນສາຄົບໄຕມາດ ຫຼື 3 ເດືອນ ຫຼືວ່າ 90 ວັນ ໃນວັດໜຶ່ງໆ ຕາມພຸດທານຸຍາດຂອງອົງສົມເດັດສຳມາສຳພຸດທະເຈົ້າໃນທາງທຳວິໄນແລ້ວ, ຖ້າຫາກວ່າພະສົງວັດໃດວັດໜຶ່ງຢູ່ຈຳພັນສາຄົບຕະຫຼອດໄຕມາດແລ້ວ ອອກພັນສາໄປ ກໍໃຫ້ໄດ້ຮັບອານິສົງການຖວາຍຜ້າກະຖິນ ໃຫ້ພະເຈົ້າພະສົງໄດ້ຜັດປ່ຽນຖ່າຍຜ້າ. ອັນນີ້ກໍຖືວ່າເຮັດຕາມທຳວິໄນເນາະ. ສະນັ້ນແລ້ວ ໃນປີນີ້ກໍຖືວ່າສັດທານາວາດ ອອກຕົນຍາດໂຍມສາຍທານສັດທາ ໂດຍສະເພາະຍາດໂຍມບ້ານໂຊກຄຳເຮົາກໍເປັນເຄົ້າ ເປັນເຈົ້າມູນສັດທາ ເອີ້ນວ່າເປັນສັດທາກະຖິນສາມັກຄີ. ໃນການເຮັດບຸນກຸສົນໃນຄາວຄັ້ງນີ້ ອັນໜຶ່ງກໍເປັນການຮັກສາໄວ້ ເຊິ່ງຮີດ 12 ຄອງ 14 ທີ່ພໍ່ທີ່ແມ່ຄູບາອາຈານພາເຮັດພາທຳ ແລະ ກະເຮັດຕາມທຳວິໄນ. ສະນັ້ນໃນການເຮັດບຸນກະຖິນໃນຂະບວນການໃນເທື່ອນີ້ ກະຖືວ່າມວນຊົນພໍ່ແມ່ປະຊາຊົນກະມີຄວາມພ້ອມພຽງຮຽງໜ້າກັນ ລວມທັງອົງການຈັດຕັ້ງທຸກພາກສ່ວນ ຄູບາອາຈານ ກະໄດ້ມາຮ່ວມໃນງານພິທີ ໄດ້ມີຂະບວນແຫ່ຢ່າງຟຶດຟື້ນ ຢ່າງມ່ວນຊື່ນ ແລະກະອາດຕະມາພາບກະຂໍອະນຸໂມທະນານຳເຈົ້າພາບມູນສັດທາທັງຫຼາຍທັງມວນ ທີ່ເດີນທາງມາຈາກທິດທັງສີ່ ມາຮ່ວມເພາະຮ່ວມໂມອະນຸໂມທະນາບຸນ. ສຳລັບທຶນຊັບທີ່ເຮົາໄດ້ມາໃນເທື່ອນີ້ ຈາກອານິສົງການຖວາຍຜ້າກະຖິນ ເພື່ອທີ່ຈະໄດ້ສ້າງຫ້ອງສະໝຸດ ເປັນບ່ອນບັນຈຸປຶ້ມພະໄຕປິດົກເນາະ, ເປັນບ່ອນສຶກສາ ເປັນບ່ອນຮ່ຳຮຽນຂອງພະສົງສາມະເນນ ແລະ ແຂກໄປໄທມາ ຄູບາອາຈານ. ໃນຫ້ອງສະໝຸດຫັ້ນກໍມີທັງຫ້ອງຮັບແຂກ ຫຼືວ່າຮັບພະອາຄັນຕຸກະ ທີ່ຈະເດີນທາງ ຫຼືວ່າສັນຈອນມາພັກ ກໍຈະມີບ່ອນພັກບ່ອນເຊົາຮອງຮັບພໍ່ແມ່ຄູບາອາຈານ. ດັ່ງນັ້ນໃນປີນີ້ກໍຖືວ່າຫຼາຍວັດເພິ່ນກະມີການເຮັດບຸນຢ່າງມ່ວນຊື່ນ. ສະນັ້ນໃນປີນີ້ການເຮັດບຸນທີ່ວັດໂຊກຄຳກໍຖືວ່າຄົນໜາແໜ້ນຫຼາຍພໍສົມຄວນ. ໃນທ້າຍທີ່ສຸດ ອາດຕະມາກະຂໍອະນຸໂມທະນາສ່ວນບຸນກຸສົນກັບທຸກທ່ານທຸກຄົນ. ຂໍອ້າງອີງເອົາຄຸນພະສີລັດຕະນະໄຕ ຈົ່ງເປັນຕະບະ ເປັນເດຊະພາລະວະປັດໄຈ ປົກປ້ອງຄຸ້ມຄອງອອກຕົນຍາດໂຍມ ຕະຫຼອດຮອດພຸດທະສາສະນິກະຊົນທັງຫຼາຍ ທີ່ກຳລັງມ່ວນຊື່ນກັບການເຮັດບຸນເຮັດກຸສົນ ໂດຍສະເພາະຊ່ວງບຸນກະຖິນນີ້ ກໍຂໍໃຫ້ພວກທ່ານມີຄວາມສຸກ ມີຄວາມຈະເລີນ ໃນໜ້າທີ່ ໃນການ ໃນງານ ໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ດ້ວຍທົ່ວກັນທຸກທ່ານທຸກຄົນເທີນ. ສຳລັບງານບຸນຜ້າປ່າຄັ້ງນີ້ ແມ່ນໄດ້ມີຊາວພຸດມາຮ່ວມທຳບຸນ ແລະ ຖວາຍປັດໄຈຄົນລະເລັກລະໜ້ອຍ ເພື່ອສົມທົບທຶນເຂົ້າໃນການກໍ່ສ້າງຫ້ອງສະໝຸດ ແລະ ທີ່ພັກພະສົງ ລວມທັງໝົດແມ່ນ 90 ລ້ານກວ່າກີບ. ນອກນັ້ນຍັງມີຕົ້ນບາລະມີຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ທີ່ຫ້ອງປະຊຸມພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊສົມບູນ ໂດຍການເປັນປະທານຂອງທ່ານ ໄຊສົມບັດ ບຸນນະພົນ ຫົວໜ້າກົມຄຸ້ມຄອງທຸລະກິດການທ່ອງທ່ຽວ ແລະ ທ່ານ ທົງສະຫວັນ ໂພສະລາດ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊສົມບູນ, ມີທ່ານ ພູວັນ ໄຊຍະສານ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊ ພ້ອມດ້ວຍວິທະຍາກອນຈາກກົມຄຸ້ມຄອງທຸລະກິດການທ່ອງທ່ຽວ ຕະຫຼອດຮອດສຳມະນາກອນຂັ້ນແຂວງ ແລະ ເມືອງ ທັງສອງແຂວງເຂົ້າຮ່ວມ. ໃນພິທີ ທ່ານ ທົງສະຫວັນ ໂພສະລາດ ແລະ ທ່ານ ພູວັນ ໄຊຍະສານ ໄດ້ຜັດປ່ຽນກັນລາຍງານການເຄື່ອນໄຫວວຽກງານຄຸ້ມຄອງບັນດາຫົວໜ່ວຍທຸລະກິດນຳທ່ຽວຢູ່ພາຍໃນແຂວງຕົນໃນໄລຍະຜ່ານມາ. ຈາກນັ້ນ, ວິທະຍາກອນໄດ້ແນະນຳບັນດາເອກະສານຕ່າງໆ ເປັນຕົ້ນແມ່ນ ວຽກງານຄຸ້ມຄອງທຸລະກິດນຳທ່ຽວ, ວຽກງານຄຸ້ມຄອງພະນັກງານນຳທ່ຽວ ແລະ ການລົງຕິດຕາມກວດກາ ພາຍຫຼັງອອກອະນຸຍາດ 90 ວັນ, ພ້ອມທັງແນະນຳວິທີເຂົ້າລະບົບຖານຂໍ້ມູນອອກອະນຸຍາດເອເລັກໂຕນິກແບບອອນລາຍ ແລະ ນຳພາປ້ອນຂໍ້ມູນເຂົ້າລະບົບຕົວຈິງ, ໂດຍແຕ່ລະຫົວຂໍ້ມີການປຶກສາຫາລື, ຖາມຕອບ ເພື່ອໃຫ້ສຳມະນາກອນເຂົ້າໃຈຢ່າງຈະແຈ້ງ. ຊຶ່ງການຝຶກອົບຮົມໃນຄັ້ງນີ້ ກໍເພື່ອຮັບປະກັນໃຫ້ພະນັກງານຂັ້ນແຂວງ, ຂັ້ນເມືອງຂອງສອງແຂວງ ໄດ້ຮັບການຍົກລະດັບຄວາມຮູ້ຄວາມສາມາດດ້ານວຽກງານຄຸ້ມຄອງທຸລະກິດນຳທ່ຽວ, ໂດຍສະເພາະແມ່ນປະເພດສິດ, ພັນທະ, ເງື່ອນໄຂ ແລະ ມາດຕະຖານຂອງຫົວໜ່ວຍທຸລະກິດນຳທ່ຽວ, ການປະກອບເອກະສານຂໍ້ສະເໜີດຳເນີນທຸລະກິດນຳທ່ຽວ, ຂໍ້ຫ້າມ ແລະ ການແກ້ໄຂຂໍ້ຂັດແຍ່ງ, ການແບ່ງຂັ້ນຄຸ້ມຄອງ ແລະ ອື່ນໆ ເພື່ອນຳໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ມີຄວາມເປັນເອກະພາບ ແລະ ໄດ້ຮັບຜົນດີ, ໂດຍສະເພາະແມ່ນແຂວງໄຊສົມບູນ ທີ່ປັດຈຸບັນກຳລັງມີນັກທ່ອງທ່ຽວເຂົ້າມາທ່ຽວນັບມື້ນັບຫຼາຍ. ການຝຶກອົບຮົມໃນຄັ້ງນີ້ ຈະຊ່ວຍໃຫ້ການຄຸ້ມຄອງບັນດາຫົວໜ່ວຍທຸລະກິດນຳທ່ຽວ, ພະນັກງານນຳທ່ຽວຢູ່ພາຍໃນແຂວງ ມີຄວາມຮັດກຸມ ແລະ ຫັນເຂົ້າສູ່ລະບຽບຫຼັກການໃນຕໍ່ໜ້າ. 4 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ທີ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຫຼັກ 21 ເມືອງປະທຸມພອນ, ໂດຍການເຂົ້າຮ່ວມຂອງປະລິນຍາເອກ ສຸກສະຫວັນ ວິໄລວົງ ຫົວໜ້າພະແນກການເງິນແຂວງ, ພັນເອກ ບຸນອຽງ ພັນວົງສາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ພ້ອມດ້ວຍການນຳພະແນກການກົມກອງທີ່ກ່ຽວຂ້ອງຂອງແຂວງ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພັນເອກ ວິຊຽນ ດວງຄຳ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ຜູ້ຊີ້ນຳວຽກງານຫ້ອງຕຳຫຼວດ ໄດ້ລາຍງານສະພາບການແກ້ໄຂບັນຫາຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຢູ່ແຂວງຈຳປາສັກໃນ 1 ປີຜ່ານມາ, ເພາະຢູ່ແຂວງຈຳປາສັກໄດ້ເອົາໃຈໃສ່ວຽກງານໂຄສະນາອົບຮົມ, ວຽກງານເຜີຍແຜ່ກົດໝາຍ, ໂຄສະນາເຜີຍແຜ່ຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດ. ສຳລັບເປົ້າໝາຍຜູ້ເສບຢາເສບຕິດ, ຜູ້ຖືກເຄາະຮ້າຍ ກໍໄດ້ນຳເຂົ້າສູນບຳບັດ, ປິ່ນປົວ, ຟື້ນຟູສຸຂະພາບທີ່ມີຢູ່ໃນແຂວງໜຶ່ງສູນ. ໃນປີ 2024 ມີທັງໝົດ 260 ຄົນ, ໃນນັ້ນປິ່ນປົວດີແລ້ວກັບຄືນສູ່ຄອບຄົວມີ 153 ຄົນ, ສືບຕໍ່ປິ່ນປົວ 107 ຄົນ, ສາມາດສ້າງບ້ານປອດຢາເສບຕິດ 588 ບ້ານ, ໂຮງຮຽນປອດຢາເສບຕິດໄດ້ 27 ແຫ່ງ, ກົມກອງຫ້ອງການປອດຢາເສບຕິດ 100 ແຫ່ງ, ໄດ້ມີການພົວພັນຮ່ວມມືກັບບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນ, ບັນດາປະເທດທີ່ມີຊາຍແດນຕິດຈອດ ເພື່ອຮ່ວມກັນຄົ້ນຄວ້າ, ປຶກສາຫາລື, ປ້ອງກັນ, ເຮັດວຽກຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ, ໄປຄຽງຄູ່ກັນນັ້ນ ຍັງໄດ້ປະຕິບັດມາດຕະການທາງດ້ານກົດໝາຍ, ສາມາດແກ້ໄຂມ້າງລາຍຄະດີຢາເສບຕິດໄດ້ທັງໝົດ 513 ລາຍ, ກັກຕ້ອງຫາ 1,168 ຄົນ, ຍິງ 87 ຄົນ, ຄະດີສານຕັດສິນແລ້ວ 351 ເລື່ອງ, ມີນັກໂທດ 525 ຄົນ, ຍິງ 31 ຄົນ, ໂທດຕະຫຼອດຊີວິດ 10 ເລື່ອງ, ມີນັກໂທດ 11 ຄົນ, ຍິງໜຶ່ງຄົນ, ໂທດມີກຳນົດ 341 ເລື່ອງ, ມີນັກໂທດ 220 ຄົນ, ຍິງ 30 ຄົນ, ໃນນັ້ນຕ່າງປະເທດມີຫົກຄົນເປັນເພດຊາຍ, ມີຄົນໄທໜຶ່ງຄົນ ແລະ ຫວຽດນາມຫ້າຄົນ, ສາມາດຍຶດຢາເສບຕິດ, ພາຫະນະ ແລະ ຊັບສິນອື່ນໆ ເປັນຈຳນວນຫຼວງຫຼາຍ. ສຳລັບຢາເສບຕິດທີ່ນຳມາຈູດທຳລາຍຄັ້ງນີ້ ແມ່ນຢາເສບຕິດຈາກຄະດີທີ່ສານໄດ້ຕັດສິນເດັດຂາດແລ້ວ, ເຊິ່ງປະກອບມີຢາບ້ານ້ຳໜັກ 25,274 ກວ່າກຣາມ, ໂຄເຄນ 24.4 ກຣາມ, ຢາໄອສ໌ 2.4 ກຣາມ, ຢາອີນ້ຳໜັກ 0.8 ກຣາມ, ເຮໂຣອິນນ້ຳໜັກ 0.40 ກຣາມ, ໃບກະທ່ອມ 292 ກິໂລກຣາມ. ນອກນັ້ນ, ກອງບັນຊາການທະຫານແຂວງຈຳປາສັກກໍໄດ້ນຳຢາເສບຕິດປະເພດຢາໄອສ໌ມາຈູດທຳລາຍໃນຄັ້ງນີ້ 15 ກິໂລກຣາມ. ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງໃນນັ້ນວຽກງານກໍ່ສ້າງຮາກຖານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຕິດພັນກັບວຽກງານສາມສ້າງ ໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕາມນະໂຍບາຍສາມສ້າງດ້ວຍສອງຮູບການຄື ລົງຮາກຖານກັບທີ່ ແລະ ຂະບວນການລວມຂອງນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດສາມາດປະເມີນຜົນຕາມມາດຖານພົ້ນທຸກ ແລະ ມາດຖານພັດທະນາຕາມດຳລັດ 348/ລບ ມີຄອບຄົວພົ້ນທຸກທັງໝົດ 100,000 ກວ່າຄອບຄົວ, ເທົ່າກັບ 99.4 ສ່ວນຮ້ອຍ, ຍັງບໍ່ທັນບັນລຸມາດຖານຄອບຄົວທຸກຍາກ 899 ຄອບຄົວ, ເທົ່າກັບ 0.57 ສ່ວນຮ້ອຍ, ສ້າງບ້ານພັດທະນາໄດ້ 379 ບ້ານ, ເທົ່າກັບ 78 ສ່ວນຮ້ອຍ, ຍັງບໍ່ທັນບັນລຸ 102 ບ້ານ, ເທົ່າກັບ 21 ສ່ວນຮ້ອຍ, ຮັບຮອງເປັນເມືອງເຂັ້ມແຂງຮອບດ້ານ ແລະ ເມືອງພົ້ນທຸກແລ້ວເກົ້າເມືອງ, ເທົ່າກັບ 100 ສ່ວນຮ້ອຍ. ນອກນັ້ນ, ນະຄອນຫຼວງວຽງຈັນຍັງໄດ້ຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດ ຈາກລັດຖະບານຢ່າງເປັນທາງການ ໃນວັນທີ 20 ຕຸລາ 2023. ສັງລວມແລ້ວໃນ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ມີຜົນສຳເລັດຫຼາຍດ້ານ, ໄດ້ເຮັດໃຫ້ນະຄອນຫຼວງວຽງຈັນມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍທາງສັງຄົມ, ໂດຍພື້ນຖານເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງຖືກທິດ, ຄຸນນະພາບຊີວິດທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ ໄດ້ຮັບການປັບປຸງນັບມື້ນັບດີຂຶ້ນ, ຕົວເມືອງ ແລະ ຊານເມືອງໄດ້ຮັບການພັດທະນາຢ່າງຕໍ່ເນື່ອງ, ລະບົບການເມືອງຢູ່ຂັ້ນຮາກຖານໄດ້ຮັບການປັບປຸງໃຫ້ໜັກແໜ້ນ, ເຂັ້ມແຂງ, ນະຄອນຫຼວງວຽງຈັນໄດ້ຮັບການພັດທະນາເປັນທີ່ຮັບຮູ້ຂອງພາກພື້ນ ແລະ ສາກົນ. ຜົນສຳເລັດທັງໝົດນັ້ນແມ່ນປັດໄຈຍູ້ແຮງການຫັນປ່ຽນໃໝ່ທີ່ແຂງແຮງແກ່ການພັດທະນານະຄອນຫຼວງວຽງຈັນໃນຊຸມປີຕໍ່ໜ້າ. ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາປະຊາຊົນນະຄອນຫຼວງວຽງຈັນ ນຳໂດຍທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳ ແລະ ປກສ-ປກສ ຂອງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ຢູ່ອົງການໄອຍະການປະຊາຊົນພາກກາງ ແລະ ເຂດຄວາມຮັບຜິດຊອບຂອງຕົນ ໃນວັນທີ 14 ຕຸລາ 2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ເຊິ່ງມີຫົວໜ້າອົງການໄອຍະການປະຊາຊົນພາກກາງ ຕະຫຼອດຮອດພະນັກງານທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານ ຈັນທີ ໂປລີວັນ ຫົວໜ້າອົງການໄອຍະການປະຊາຊົນພາກກາງ ໄດ້ຂຶ້ນຜ່ານບົດລາຍງານຫຍໍ້ ກ່ຽວກັບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍວ່າ, ຜ່ານການເຄື່ອນໄຫວຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະ 9 ເດືອນຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງຄະນະໜ່ວຍພັກຮາກຖານ, ຄະນະນຳອົງການໄອຍະການປະຊາຊົນພາກກາງ ໄດ້ຖືເອົາວຽກງານການເມືອງແນວຄິດເປັນຫຼັກ, ເຮັດໃຫ້ສະມາຊິກພັກ, ພະນັກງານມີຄວາມຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ. ໃນ 9 ເດືອນຜ່ານມາ, ພວກເຮົາໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ສັບຊ້ອນໜ້າທີ່ຫຼາຍຄັ້ງ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງໃນໄລຍະໃໝ່. ປັດຈຸບັນມີພະນັກງານ 39 ທ່ານ, ຍິງ 17 ທ່ານ. ການປະຕິບັດພາລະບົດບາດ, ຕິດຕາມກວດກາການເຄົາລົບ ແລະ ການປະຕິບັດກົດໝາຍ. ໂດຍຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນສາມມີສີ່ຮັບປະກັນຂອງອົງການໄອຍະການປະຊາຊົນສູງສຸດວາງອອກ, ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຫັນເຂົ້າສູ່ຄຸນນະພາບດີຂຶ້ນ, ປະຕິບັດລະບອບສ່ອງແສງລາຍງານຂໍ້ທິດຊີ້ນຳເປັນປົກກະຕິ, ມີກົນໄກປະສານງານລະຫວ່າງອົງການໄອຍະການປະຊາຊົນ, ສານປະຊາຊົນພາກກາງ, ອົງການກ່ຽວຂ້ອງກັບການດຳເນີນຄະດີຕາມຂະບວນການຍຸຕິທຳ ແລະ ອົງການໄອຍະການປະຊາຊົນຫ້າແຂວງພາກກາງ ແລະ ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ເຫັນວ່ານັບມື້ນັບດີຂຶ້ນ ແລະ ມີຄວາມເຂັ້ມແຂງກວ່າເກົ່າ. ສຳລັບການແກ້ໄຂວິຊາສະເພາະຕາມພາລະບົດບາດໃນຄວາມຮັບຜິດຊອບຂອງຕົນໃນ 9 ເດືອນ ໃນນີ້ການຕິດຕາມກວດກາການດຳເນີນຄະດີອາຍາ ໄດ້ຮັບສຳນວນຂັ້ນອຸທອນ 150 ເລື່ອງ, ສາມາດແກ້ໄຂ ແລະ ສົ່ງອອກແລ້ວ 138 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງ 14 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບຄຳຮ້ອງ 129 ເລື່ອງ, ແກ້ໄຂໄດ້ 126 ເລື່ອງ. ສ່ວນການຕິດຕາມການດຳເນີນຄະດີແພ່ງໃນນີ້ ໄດ້ຮັບສຳນວນຄະດີຂັ້ນອຸທອນ 159 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບສຳນວນຄະດີຂັ້ນລົບລ້າງເຈັດເລື່ອງ, ແກ້ໄຂໄດ້ທັງໝົດ. ຫຼັງຈາກຮັບຟັງການລາຍງານແລ້ວ, ກໍໄດ້ມີການຄົ້ນຄວ້າປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຕໍ່ບັນຫາຕ່າງໆຮ່ວມກັນ. ທັງນີ້ກໍເພື່ອເປັນການເກັບກຳຂໍ້ມູນໃນການຈັດຕັ້ງປະຕິບັດວຽກງານ, ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຫຍຸ້ງຍາກ ແລະ ຫາວິທີການແກ້ໄຂເພື່ອຮັ່ງຫາກະກຽມໃຫ້ແກ່ການດຳເນີນກອງປະຊຸມຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ທີ່ຈະມີຂຶ້ນໃນຕໍ່ໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນທີ່ອຸດົມສົມບູນ ແລະ ບັນລຸໄດ້ໝາກຜົນຕົວຈິງ. ການປົກປັກຮັກສາທີ່ດິນປ່າໄມ້ ແລະ ເພີ່ມຄວາມປົກຫຸ້ມປ່າໄມ້ໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ດິນທົ່ວປະເທດ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງການເຜີຍແຜ່ຫົວຂໍ້ທີ່ຕິດພັນກັນກັບການສົ່ງເສີມການທ່ອງທ່ຽວໃນເຂດປ່າໄມ້ ເຊັ່ນ ຂໍ້ຕົກລົງວ່າດ້ວຍການທ່ອງທ່ຽວເຂດປ່າໄມ້, ຄູ່ມືການເຊີນຊວນການລົງທຶນການທ່ອງທ່ຽວໃນເຂດປ່າໄມ້ແປດເຂດຂອງໂຄງການ ເປັນຕົ້ນແມ່ນ ອຸທິຍານແຫ່ງຊາດນ້ຳແອດ-ພູເລີຍ, ອຸທິຍານແຫ່ງຊາດພູເຂົາຄວາຍ, ຫີນໜາມໜໍ່, ນາກາຍ, ນ້ຳເທີນ, ພູຫີນປູນ, ປ່າສະຫງວນແຫ່ງຊາດຂຸນເຊ-ໜອງມ້າ, ຍອດນ້ຳໂມ, ພູສາມສຸມ ແລະ ສະວິງລະເວີນ ທີ່ມີຄວາມໂດດເດັ່ນທາງທຳມະຊາດ, ຊີວະນານາພັນເຂດພູຫຼວງ, ຊຶ່ງສິ່ງເຫຼົ່ານີ້ເປັນທ່າແຮງດຶງດູດນັກທ່ອງທ່ຽວທົ່ວໂລກໃຫ້ມາທ່ຽວຊົມແຫຼ່ງທ່ອງທ່ຽວ ແລະ ຍອມຮັບ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ. ນອກນັ້ນ, ຍັງໄດ້ຮັບຮູ້ຄູ່ມືການຄຸ້ມຄອງທຶນພັດທະນາການທ່ອງທ່ຽວ ແລະ ສົ່ງເສີມການທ່ອງທ່ຽວຈຸລະພາກຂະໜາດນ້ອຍ ແລະ ກາງຕື່ມອີກ. ພາຍຫຼັງທີ່ໄດ້ດຳເນີນການແຂ່ງຂັນມາເປັນເວລາ 3 ວັນ, ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີປິດການແຂ່ງຂັນກິລາບານເຕະສາມັກຄີ ຊິງຂັນສະຫາຍເລຂາຄະນະບໍລິຫານງານພັກ ກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມ ສະໄໝທີ 7 ໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ການຈັດການແຂ່ງຂັນກິລາບານເຕະສາມັກຄີ ຊິງຂັນສະຫາຍເລຂາຄະນະບໍລິຫານງານພັກ ກະຊວງກະສິກຳ ແລະ ສິ່ງແວດລ້ອມໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມສະໄໝທີ 7 ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ໄດ້ໝູນວຽນມາເຖິງນີ້. ໃນການແຂ່ງຂັນຄັ້ງນີ້ ເຊິ່ງມີທີມນັກເຕະຈາກບັນດາກົມກອງ, ສູນ, ສະຖາບັນ ທີ່ຂຶ້ນກັບກະຊວງເຂົ້າຮ່ວມແຂ່ງຂັນທັງໝົດ 22 ທີມ, ແບ່ງອອກເປັນສອງສາຍຄື ສາຍ A ແລະ ສາຍ B ຊາຍ. ນອກນີ້ຍັງມີທີມຍິງແຂ່ງຂັນແບບລວມສອງທີມ, ທີມປະສົມ A ແລະ B. ຜົນການແຂ່ງຂັນໃນ 3 ວັນປາກົດວ່າ ທີມຊະນະເລີດຊາຍແມ່ນຈາກກົມຄຸ້ມຄອງ ແລະ ພັດທະນາທີ່ດິນເອົາຊະນະທີມລວມຫ້ອງການກະຊວງ, ທີມໄດ້ອັນດັບທີ 3 ແມ່ນຈາກກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດ, ໄດ້ອັນດັບທີ 4 ແມ່ນທີມຈາກກົມປູກຝັງ. ສ່ວນທີມປະສົມ B ເອົາຊະນະທີມປະສົມ A. ນອກນີ້ໄດ້ມີລາງວັນກອງເຊຍດີເດັ່ນ ທີ່ໄດ້ປະກອບສ່ວນເຮັດໃຫ້ງານກິລາຄັ້ງນີ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນ. ໃນຕອນທ້າຍພິທີ ໃຫ້ກຽດຂຶ້ນມອບລາງວັນໃຫ້ແກ່ທີມຊະນະເລີດອັນດັບທີ 1 ຫາອັນດັບທີ 4 ພ້ອມດ້ວຍລາງວັນຊົມເຊີຍແຕ່ລະທີມ ພ້ອມດ້ວຍລາງວັນກອງເຊຍດີເດັ່ນ ໃຫ້ກຽດມອບໂດຍທ່ານ ຈັນທະເນດ ບົວລະພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ໃນຕອນທ້າຍພິທີ ເປັນການມອບໃບກຽດຕິຄຸນແກ່ບັນດາກົມກອງ, ສູນ, ສະຖາບັນ ແລະ ບໍລິສັດ ທີ່ໄດ້ມອບເງິນສະໜັບສະໜູນກອງທຶນຊາວໜຸ່ມກະຊວງ ແລະ ປິດໂດຍ ປະລິນຍາເອກ ດວງຕາວັນ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳ ແລະ ປກສ-ປກຊ ສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອະນຸພາບ ໂຕນາລົມ ເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ. ໃຫ້ກຽດຕ້ອນຮັບຂອງທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານ, ພ້ອມດ້ວຍບັນດາທ່ານຫົວໜ້າກອງ, ບັນດາຫ້ອງປະຕິບັດ, ພ້ອມດ້ວຍພະນັກງານຂັ້ນຫົວໜ້າຂະແໜງ, ຮອງຫົວໜ້າຂະແໜງທີ່ຂຶ້ນກັບກອງເຂົ້າຮ່ວມ. ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍໃນໄລຍະ 1 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນໄດ້ຮັບດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບັນຫາລວມ, ບັນຫາສະເພາະ, ບົດຮຽນທີ່ຖອດຖອນໄດ້ ແລະ ຂໍ້ສະເໜີຕ່າງໆທີ່ໄດ້ລາຍງານມານັ້ນ, ເພື່ອຂໍໃຫ້ຄະນະກຳມະການຍຸຕິທຳ ປກສ-ປກຊ ສະພາປະຊາຊົນນະຄອນຫຼວງວຽງຈັນ ມີຄຳເຫັນສືບຕໍ່ຕິດຕາມ, ຊຸກຍູ້ ແລະ ຊ່ວຍເຫຼືອຊີ້ນຳໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານກອງປະຕິບັດຄຳຕັດສິນຂອງສານສາມາດບັນລຸຕາມແຜນການທີ່ກຳນົດໄວ້. ໃນໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາຫຍຸ້ງຍາກ, ຂໍ້ຄົງຄ້າງໃນການປະຕິບັດວຽກງານໃນໄລຍະຜ່ານມາ, ຮ່ວມກັບຄະນະລົງຕິດຕາມກວດກາຊຸກຍູ້ຄັ້ງນີ້, ເຕັມໄປດ້ວຍບັນຍາກາດຟົດຟື້ນ ແລະ ເຕັມໄປດ້ວຍເນື້ອໃນທີ່ມີຄວາມສຳຄັນ. ຕອນທ້າຍກອງປະຊຸມ, ທ່ານ ອະນຸພາບ ໂຕນາລົມ ໄດ້ກ່າວສະແດງຄວາມຊົມເຊີຍຕໍ່ກອງປະຕິບັດ ແລະ ຫ້ອງປະຕິບັດຄຳຕັດສິນຂອງສານ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳກ່ຽວຂ້ອງໃນວຽກງານຂອງຕົນຢ່າງເຂັ້ມງວດ ແລະ ມີປະສິດທິຜົນ ແລະ ສະເໜີໃຫ້ກອງປະຕິບັດ ແລະ ຫ້ອງປະຕິບັດສືບຕໍ່ຄົ້ນຄວ້າແກ້ໄຂບັນຫາຂໍ້ຫຍຸ້ງຍາກໃຫ້ສຳເລັດຕາມແຜນການ, ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການປະສານຢ່າງເປັນປົກກະຕິ, ຜັນຂະຫຍາຍນິຕິກຳທີ່ຕິດພັນກັບໜ້າວຽກງານໃຫ້ຖືກຕ້ອງ ແລະ ສອດຄ່ອງກັບໜ້າວຽກງານ ແລະ ສືບຕໍ່ແກ້ໄຂບັນຫາອື່ນທີ່ຕິດພັນກັບການປະຕິບັດວຽກງານຕົວຈິງ. ພ້ອມກັນນັ້ນ, ຮຽກຮ້ອງມາຍັງພະນັກງານທຸກທ່ານ ຈົ່ງພ້ອມກັນສືບຕໍ່ປະຕິບັດໜ້າທີ່ການເມືອງທີ່ຖືກມອບໝາຍໃຫ້ໄດ້ຮັບຜົນສຳເລັດໃນຕໍ່ໜ້າ. ເຈົ້າ ທ່ານຜູ້ຊົມ, ຕໍ່ຈາກຂ່າວດັ່ງກ່າວແລ້ວ, ຄາວນີ້ຈະພາທ່ານຜູ້ຊົມມາເບິ່ງການຝຶກອົບຮົມການນຳໃຊ້ສຳຫຼວດ ແລະ ວັດແທກໃນໄລຍະໄກດ້ວຍລະບົບດາວທຽມລະຫວ່າງລາວ-ຈີນ ປີ 2025. ຫ້ອງການຄະນະກຳມະການຮ່ວມມືລາວ-ຈີນ ກະຊວງການເງິນ ຮ່ວມກັບວິທະຍາໄລອາຊີວະສຶກສາການຄ້າຕ່າງປະເທດ ແລະ ພາສາຕ່າງປະເທດ ແຂວງຫູໜານ ສປ ຈີນ ໄດ້ເປີດຊຸດຝຶກອົບຮົມການນຳໃຊ້ສຳຫຼວດ ແລະ ວັດແທກໄລຍະໄກຜ່ານລະບົບດາວທຽມ ລະຫວ່າງລາວ-ຈີນ ປະຈຳປີ 2025 ໂດຍຮັບການສະໜັບສະໜູນຈາກກະຊວງການຄ້າ ສປ ຈີນ ໃຫ້ເຂົ້າຮ່ວມເປີດຝຶກອົບຮົມໂດຍທ່ານ ຄຳແພງ ລັດມະນີ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານນາງ ຢີ່ຫົງ ຫົວໜ້າຄະນະໂຄສະນາວິທະຍາໄລອາຊີວະສຶກສາການຄ້າຕ່າງປະເທດແຂວງຫູໜານ ສປ ຈີນ ແລະ ທ່ານ ໄຫ ສ່ວນ ຕາງໜ້າທີ່ປຶກສາເສດຖະກິດການຄ້າສະຖານທູດຈີນປະຈຳລາວ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ແມ່ນເປັນຫົວຂໍ້ທຳອິດທີ່ໄດ້ຈັດຂຶ້ນຢູ່ລາວໃນປີ 2025 ເຊິ່ງເປັນຫົວຂໍ້ໜຶ່ງທີ່ສຳຄັນໃນປັດຈຸບັນ. ວຽກງານດ້ານການສຳຫຼວດ ແລະ ວັດແທກດ້ວຍລະບົບທາງໄກ ມີຄວາມສຳຄັນຫຼາຍທາງດ້ານການພັດທະນາພື້ນຖານໂຄງລ່າງ, ເຊິ່ງພະນັກງານວິຊາການທີ່ກ່ຽວຂ້ອງຂອງລາວຈະຕ້ອງສ້າງຄວາມເຂົ້າໃຈ ແລະ ມີຄວາມຮູ້ພື້ນຖານກ່ຽວກັບການສຳຫຼວດ ແລະ ວັດແທກດ້ວຍລະບົບສັນຍານທາງໄກທີ່ຜ່ານດາວທຽມ. ພ້ອມທັງນຳເອົາໂອກາດນີ້ປຶກສາຫາລື ແລກປ່ຽນຄຳຄິດຄຳເຫັນລະຫວ່າງນັກສຳມະນາກອນກັບຊ່ຽວຊານ ຄູອາຈານ ທີ່ມີຄວາມຮູ້, ຄວາມຊຳນານ ແລະ ປະສົບການຈາກ ສປ ຈີນ. ເຊິ່ງ ສປ ຈີນ ມີຄວາມຮູ້, ຄວາມສາມາດທາງດ້ານການນຳໃຊ້ການສຳຫຼວດ ແລະ ວັດແທກໃນໄລຍະໄກ ທີ່ຢູ່ໃນອັນດັບຕົ້ນໆຂອງໂລກ. ຊຸດຝຶກອົບຮົມດັ່ງກ່າວຈະຈັດຂຶ້ນເປັນເວລາ 20 ວັນ, ນັບຕັ້ງແຕ່ວັນທີ 15 ຕຸລາ ເຖິງທີ 3 ພະຈິກ 2025 ໂດຍໄດ້ເຊື້ອເຊີນຜູ້ຊ່ຽວຊານ ແລະ ນັກວິທະຍາກອນທີ່ມີຄວາມສາມາດຈາກ ສປ ຈີນ ຜັດປ່ຽນກັນມາບັນລະຍາຍເພື່ອໃຫ້ຄວາມຮູ້ທີ່ກ່ຽວຂ້ອງດ້ານນີ້ໃຫ້ແກ່ນັກສຳມະນາກອນລາວ. ນອກນັ້ນຍັງຈະໄດ້ມີການແລກປ່ຽນຄຳຄິດຄຳເຫັນ, ແບ່ງປັນ